ຂໍຮຽນຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຮອງປະທານສະພາແຫ່ງຊາດ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ບັນດາທ່ານຄະນະຮັບຜິດຊອບປັບປຸງກົດໝາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ກະຊວງສາທາລະນະສຸກ, ກໍຄືຕາງໜ້າໃຫ້ແກ່ຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ, ສະເໜີກ່ຽວກັບການປັບປຸງກົດໝາຍດັ່ງກ່າວຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ການນຳສະເໜີຂອງຂ້າພະເຈົ້າມີຫ້າເນື້ອໃນຕົ້ນຕໍ. ອັນທີໜຶ່ງ ແມ່ນສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ. ບັນຫາທີສອງ ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍ. ບັນຫາທີສາມ ຂະບວນການຄົ້ນຄວ້າປັບປຸງກົດໝາຍ. ບັນຫາທີສີ່ ໂຄງປະກອບ ແລະ ເນື້ອໃນຂອງຮ່າງກົດໝາຍ. ບັນຫາທີຫ້າ ຄາດຄະເນຜົນໄດ້ຮັບ. ບັນຫາທີໜຶ່ງໃຫຍ່, ສະພາບລວມໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ. ຢາ ແລະ ຜະລິດຕະພັນການແພດເປັນປັດໄຈທີ່ສຳຄັນທີ່ສຸດສຳລັບວຽກງານສາທາລະນະສຸກ ໃນການປ້ອງກັນ, ຮັກສາສຸຂະພາບຂອງມະນຸດ. ຢາ ແລະ ຜະລິດຕະພັນການແພດທີ່ນຳໃຊ້ຈະຕ້ອງຮັບປະກັນຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຕໍ່ຜູ້ຊົມໃຊ້. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບທຳອິດ ແມ່ນໄດ້ສ້າງຂຶ້ນໃນປີ 2000 ໂດຍຖືກຮັບຮອງຈາກມະຕິຂອງສະພາແຫ່ງຊາດ ສະບັບເລກທີ 01 ສພຊ ລົງວັນທີ 8 ເມສາ ປີ 2000. ພາຍຫຼັງນຳໃຊ້ມາໄດ້ໄລຍະໜຶ່ງ, ໄດ້ມີການປັບປຸງໃໝ່ ໂດຍຖືກຮັບຮອງຈາກສະພາແຫ່ງຊາດ ສະບັບເລກທີ 07 ລົງວັນທີ 21 ທັນວາ 2011. ການປັບປຸງກົດໝາຍສະບັບດັ່ງກ່າວນີ້ ຖືວ່າເປັນການປັບປຸງເທື່ອທີສາມ. ຫຼັງຈາກນັ້ນເປັນຕົ້ນມາ, ຂະແໜງສາທາລະນະສຸກ ກໍຄືສັງຄົມ ໄດ້ຖືເອົາເປັນບ່ອນອີງໃນການຈັດຕັ້ງປະຕິບັດ ແລະ ຄຸ້ມຄອງວຽກງານກ່ຽວກັບຢາ ແລະ ຜະລິດຕະພັນການແພດ. ພ້ອມນັ້ນ, ກະຊວງສາທາລະນະສຸກ ໄດ້ອອກນິຕິກຳໃຕ້ກົດໝາຍສະບັບນີ້ຫຼາຍກວ່າ 20 ມືໃຫ້ແກ່ການຄຸ້ມຄອງ, ການຕິດຕາມ, ການບ່ອນອີງສັງຄົມປະຕິບັດ. ບັນຫາທີສອງ ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍ. ເຫັນໄດ້ວ່າ ຢາ ແລະ ຜະລິດຕະພັນການແພດ ເປັນວຽກໜຶ່ງທີ່ກວ້າງຂວາງ, ເຊິ່ງກວມເອົາທຸກບັນຫາທີ່ກ່ຽວຂ້ອງກັບຄຸນນະພາບ, ປະສິດທິພາບ ແລະ ຄວາມປອດໄພ. ການຜະລິດ, ການນຳເຂົ້າ, ການຈໍລະຈອນຈຳໜ່າຍ ແລະ ການນຳໃຊ້ໃນທຸກຂົງເຂດວຽກງານຢູ່ໃນຂະແໜງສາທາລະນະສຸກ. ດັ່ງນັ້ນ, ການຄຸ້ມຄອງຢາ ແລະ ຜະລິດຕະພັນການແພດ ແມ່ນການກວມເອົາຫຼາຍທຸລະກິດ, ຫຼາຍຜະລິດຕະພັນ ເປັນຕົ້ນ ຜະລິດຕະພັນຢາຫຼວງ, ຢາພື້ນເມືອງ, ວັກແຊັງ, ສະເຕັມເຊວ, ອຸປະກອນການແພດ, ຜະລິດຕະພັນເສີມສຸຂະພາບ, ເຄື່ອງສຳອາງ, ເຄື່ອງມືຄວບຄຸມເຄມີອັນຕະລາຍທີ່ນຳໃຊ້ໃນຄົວເຮືອນ, ເຊິ່ງຜະລິດຕະພັນເຫຼົ່ານີ້ຈະຕ້ອງມີກົດໝາຍ, ມີລະບຽບການ, ເຄື່ອງມື ແລະ ມີໜ່ວຍງານຄຸ້ມຄອງສະເພາະ, ມີຄວາມເຂັ້ມແຂງທາງດ້ານວິຊາສະເພາະ, ນັບທັງສູນກາງ ແລະ ທ້ອງຖິ່ນ ໃນການປະຕິບັດງານ ເພື່ອຮັບປະກັນຄຸນນະພາບ ແລະ ຄວາມປອດໄພໃຫ້ແກ່ຜູ້ຊົມໃຊ້. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງຄັ້ງທີສອງນີ້ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະແມ່ນການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ຮັບການປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງບໍ່ທັນກຳນົດລະອຽດ, ຊັດເຈນ ແລະ ຍັງບໍ່ຄົບຖ້ວນ, ຍັງມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານຮັບປະກັນຄຸນນະພາບ ແລະ ຄວາມປອດໄພ. ຈຶ່ງເຮັດໃຫ້ບໍ່ສາມາດປະຕິບັດວຽກງານທີ່ຈຳເປັນ ແລະ ບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ. ຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບ ຂອງຢາ ແລະ ຜະລິດຕະພັນການແພດ ຕາມທີ່ໄດ້ກ່າວມານັ້ນ. ສະນັ້ນ ຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວນີ້ເປັນຄັ້ງທີສາມ. ບັນຫາທີສາມ ການກົດໝາຍ ໄດ້ຜ່ານເນື້ອຫາຈຳນວນ 19 ຄັ້ງ ພາຍໃນສາຍແຜນງານອາຫານ ແລະ ຢາ ເພື່ອຄວາມເປັນເອກະພາບພາຍໃນ ໄດ້ພາກໝວດ ແລະ ມາດຕາຕ່າງໆໃໝ່ຫຼາຍສົມຄວນ. ຈາກສະບັບເກົ່າມີ 11 ພາກ, ຫົກໝວດ ແລະ 50 ມາດຕາ, ປັດຈຸບັນເພີ່ມຂຶ້ນມາເປັນ 12 ພາກ, 21 ໝວດ ແລະ 114 ມາດຕາ ແລະ ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ, ເພີ່ມເຂົ້າໃໝ່ຈຳນວນ 58 ມາດຕາ. ໂດຍລວມໄດ້ປັບປຸງ ແລະ ເພີ່ມໃໝ່ ເພື່ອຄວບຄຸມເອົາທຸກຜະລິດຕະພັນ ແລະ ແກ້ໄຂບັນຫາທີ່ເປັນຊ່ອງວ່າງ, ທຸກບັນຫາທີ່ກ່ຽວຂ້ອງກັບຄຸນນະພາບ ແລະ ຄວາມປອດໄພ ແລະ ສອດຄ່ອງຕາມສະພາບການຄວາມເປັນຈິງຂອງພາກພື້ນສາກົນ, ລວມທັງການປະເມີນຂອງອົງການອະນາໄມໂລກຕໍ່ກັບກົດໝາຍສະບັບດັ່ງກ່າວ. ບັນຫາທີ ຕັ້ງຄະນະຮັບຜິດຊອບເກັບກຳ, ຄົ້ນຄວ້າວິໄຈທີ່ເປັນແນວທາງນະໂຍບາຍ, ກົດໝາຍ, ລະບຽບການ ແລະ ຊຸມຫາລືຫຼາຍຄັ້ງ ເພື່ອ ແລະ ເນື້ອໃນຂອງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ຈົນສຳເລັດຮ່າງທຳອິດໃນຕົ້ນເດືອນກຸມພາ ປີ 2025. ໄດ້ດຳເນີນການທາບທາມຄຳເຫັນຢ່າງກວ້າງຂວາງຕໍ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ທັງຂັ້ນສູນກາງ ແລະ ທ້ອງຖິ່ນ, ເອົາລົງເວັບໄຊຂອງກະຊວງສາທາລະນະສຸກ, ເວັບໄຊຈົດໝາຍເຫດທາງລັດຖະການ Lao Official Gazette ແລະ ຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ຮ່ວມກັບກະຊວງຍຸຕິທຳໃນເດືອນມີນາ ປີ 2025 ພ້ອມທັງສະເໜີຮ່າງກົດໝາຍເຂົ້າພິຈາລະນາໃນກອງປະຊຸມລັດຖະບານໃນເດືອນດຽວກັນ, ເຊິ່ງໄດ້ປັບປຸງຕາມຄຳເຫັນຊີ້ນຳຂອງສະມາຊິກລັດຖະບານ ແລ້ວສະເໜີຕໍ່ຄະນະປະຈຳສະພາແຫ່ງຊາດພິຈາລະນາໃຫ້ທິດຊີ້ນຳ. ບັນຫາທີສີ່ ໂຄງປະກອບ ແລະ ເນື້ອໃນສຳຄັນຂອງຮ່າງກົດໝາຍ. ໂຄງປະກອບຂອງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ປະກອບມີ 12 ໝວດ, 21 ພາກ, 114 ມາດຕາເນາະ, ເຊິ່ງບາງເນື້ອໃນລະອຽດຄືດັ່ງນີ້. ພາກທີໜຶ່ງ ບົດບັນຍັດທົ່ວໄປປະກອບມີແປດມາດຕາ, ມາດຕາທີ 1 ຫາມາດຕາທີ 8. ພາກທີສອງ ບັນຊີປະເພດຢາ ຜະລິດຕະພັນການແພດ ປະກອບມີເຈັດໝວດ, ມີ 36 ມາດຕາ ຄື ໝວດທີໜຶ່ງເນາະ ຢາຫຼວງ, ໝວດທີສອງ ຢາພື້ນເມືອງ, ໝວດທີສາມ ອຸປະກອນການແພດ, ໝວດທີສີ່ ຜະລິດຕະພັນເສີມສຸຂະພາບ, ໝວດທີຫ້າ ເຄື່ອງສຳອາງ, ໝວດໃຊ້ໃນຂົງເຂດສາທາລະນະສຸກ, ໝວດທີເຈັດ ຜະລິດຕະພັນເຄມີອັນຕະລາຍທີ່ນຳໃຊ້ໃນຄົວເຮືອນ ແລະ ມາດຕາທີ 9 ຫາມາດຕາທີ ແມ່ນເລີ່ມແຕ່ມາດຕາທີ 9 ຫາມາດຕາທີ 44 ເນາະ. ພາກທີສາມ ກິດຈະການກ່ຽວກັບຢາ ແລະ ຜະລິດຕະພັນການແພດ ປະກອບມີແປດໝວດ, 30 ມາດຕາ ຄື ໝວດທີໜຶ່ງ ການຄຸ້ມຄອງຢາ ແລະ ຜະລິດຕະພັນການແພດ, ໝວດທີສອງ ການໂຄສະນາຢາ ແລະ ຜະລິດຕະພັນການແພດ, ໝວດທີສາມ ການຄຸ້ມຄອງລາຄາຢາ ແລະ ຜະລິດຕະພັນການແພດ, ທີຂອງຢາ ແລະ ຜະລິດຕະພັນການແພດ, ໝວດທີຫ້າ ການຊ່ວຍເຫຼືອ ການບໍລິຈາກຢາ ແລະ ຜະລິດຕະພັນການແພດ, ໝວດທີຫົກ ການປົກປ້ອງຊັບສິນທາງປັນຍາດ້ານຢາ ແລະ ຜະລິດຕະພັນການແພດ, ໝວດທີເຈັດ ການຄົ້ນຄວ້າທົດລອງດ້ານຄລີນິກ, ໝວດທີແປດ ການເຝົ້າລະວັງຜົນສະທ້ອນຂອງຢາ ແລະ ຜະລິດຕະພັນການແພດ, ແຕ່ມາດຕາທີ 45 ມາດຕາ ພາກທີສີ່ ຂໍ້ມູນຂ່າວສານ, ການນຳໃຊ້ເຕັກໂນໂລຊີ ແລະ ການຄົ້ນຄວ້າວິທະຍາສາດ ປະກອບມີສາມມາດຕາ, ແຕ່ມາດຕາທີ 75 ຫາມາດຕາທີ 77. ພາກທີຫ້າ ການປະກອບອາຊີບເພສັດຊະກຳ ແລະ ຄະນະກຳມະການວິຊາຊີບ ປະກອບມີສອງໝວດ, ມີສີ່ມາດຕາ. ໝວດທີໜຶ່ງເນາະ ການປະກອບອາຊີບເພສັດຊະກຳ, ໝວດທີສອງ ວິຊາຊີບເພສັດຊະກຳ, ແຕ່ມາດຕາທີ 78 ຫາມາດຕາທີ 81. ການທຸລະກິດຜະລິດຕະພັນການແພດ ປະກອບມີຫົກມາດຕາ, ແຕ່ມາດຕາທີ 82 ຫາມາດຕາທີ 87. ພາກທີເຈັດ ສະມາຄົມກ່ຽວກັບຢາ ແລະ ຜະລິດຕະພັນການແພດ ປະກອບມີສອງມາດຕາ, ແຕ່ມາດຕາທີ 88 ຫາມາດຕາທີ 89. ພາກທີ 8 ສິດພັນທະຂອງຜູ້ຊົມໃຊ້ ແລະ ຜູ້ດຳເນີນທຸລະກິດຢາ ແລະ ຜະລິດຕະພັນການແພດ ມີສີ່ມາດຕາ ຄື ໝວດທີ 1 ສິດ ແລະ ພັນທະຜູ້ຊົມໃຊ້, ທີ 2 ສິດ ແລະ ພັນທະຂອງຜູ້ດຳເນີນທຸລະກິດ ແຕ່ມາດຕາທີ 90 ຫາມາດຕາທີ 93. ພາກທີ 9 ຂໍ້ຫ້າມ ປະກອບມີຫ້າມາດຕາ ແຕ່ມາດຕາທີ 94 ຫາມາດຕາທີ 98. 10 ຄຸ້ມຄອງ ແລະ ກວດກາວຽກງານຢາ ແລະ ຜະລິດຕະພັນການແພດ ປະກອບມີສອງໝວດເນາະ, ມີ 11 ມາດຕາ ຄື ໝວດທີ 1 ການຄຸ້ມຄອງວຽກງານຢາ ແລະ ຜະລິດຕະພັນການແພດ, ໝວດທີ 2 ການກວດກາວຽກງານຢາ ແລະ ຜະລິດຕະພັນການແພດ ມາດຕາທີ 99 ຫາມາດຕາທີ 109. ພາກທີ 11 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ປະກອບມີສອງມາດຕາເນາະ, ມາດຕາທີ 110 ແລະ ມາດຕາທີ 111. ພາກທີ 12 ບົດບັນຍັດສຸດທ້າຍ ປະກອບມີສາມມາດຕາ ແຕ່ມາດຕາທີ 112 ຫາມາດຕາທີ 114. ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ, ນອກຈາກນັ້ນເນາະ ຄະນະຮັບຜິດຊອບຍັງໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຕົ້ນຕໍຈຳນວນໜຶ່ງເນາະ ຢູ່ໃນຮ່າງກົດໝາຍສະບັບດັ່ງກ່າວນີ້ ເພື່ອໃຫ້ບັນດາທ່ານມີຈຸດສຸມເນາະ ໃນການພິຈາລະນາໃຫ້ຄຳຄິດຄຳເຫັນ. ອັນທີໜຶ່ງນີ້ເນາະ ແມ່ນພາກທີ 2 ບັນຊີປະເພດຢາ ແລະ ຜະລິດຕະພັນການແພດ. ໃນພາກນີ້ໄດ້ກຳນົດເປັນໝວດ ແລະ ເພີ່ມມາດຕາເຂົ້າໃໝ່, ໂດຍສະເພາະແມ່ນປະເພດຢາ ແລະ ຜະລິດຕະພັນການແພດ ໃຫ້ມີຄວາມຊັດເຈນ, ລະອຽດ, ໂດຍສະເພາະແມ່ນຜະລິດຕະພັນທີ່ຄຸ້ມຄອງ. ພາກທີ 3 ກິດຈະການກ່ຽວກັບຢາ ແລະ ຜະລິດຕະພັນການແພດ, ເຊິ່ງໄດ້ກຳນົດກິດຈະການທີ່ກ່ຽວຂ້ອງໃນວຽກງານຄຸ້ມຄອງ, ລວມທັງການກຳນົດທຸລະກິດທີ່ກ່ຽວຂ້ອງກັບຢາ ແລະ ຜະລິດຕະພັນການແພດ ເປັນອັນລະອຽດຂຶ້ນຕື່ມ. ພາກທີ 5 ການດຳເນີນທຸລະກິດກ່ຽວກັບຢາ ແລະ ຜະລິດຕະພັນການແພດ. ການກຳນົດເຂົ້າໃໝ່ເນາະ ລະອຽດກ່ຽວກັບປະເພດທຸລະກິດ, ການພິຈາລະນາອອກໃບອະນຸຍາດດຳເນີນທຸລະກິດ, ການໂຈະ, ການຖອນ, ໂດຍສະເພາະເງື່ອນໄຂຂອງການພິຈາລະນາ ຫຼື ການໂຈະ, ການຖອນໃບອະນຸຍາດດຳເນີນທຸລະກິດທີ່ດຳເນີນບໍ່ສອດຄ່ອງກັບລະບຽບກົດໝາຍທີ່ໄດ້ກຳນົດໄວ້ເປັນແຕ່ລະກໍລະນີ. ພາກທີ 5 ການປະກອບອາຊີບເພສັດຊະກຳ ແລະ ຄະນະກຳມະການວິຊາຊີບເພສັດຊະກຳ ໄດ້ກຳນົດການຄຸ້ມຄອງວິຊາຊີບເພສັດຊະກອນ ພັນ ແລະ ທຸລະກິດດ້ານຢາ ແລະ ຜະລິດຕະພັນການແພດ ເພື່ອຮັບປະກັນໃຫ້ເພສັດຊະກອນທີ່ຮຽນຈົບມາໃໝ່ ໄດ້ຮັບການປະເມີນຄວາມສາມາດກ່ອນຈະປະຕິບັດໜ້າທີ່ຕົວຈິງ ແລະ ທັງເປັນບ່ອນອີງໃຫ້ແກ່ການປະຕິບັດຂອງຄະນະກຳມະການຄຸ້ມຄອງວິຊາຊີບດັ່ງກ່າວ. ພາກທີ 10 ການຄຸ້ມຄອງ ແລະ ກວດກາວຽກງານຢາ ແລະ ຜະລິດຕະພັນການແພດ ໄດ້ກຳນົດສິດໜ້າທີ່ຂອງອົງການຄຸ້ມຄອງວຽກງານຢາ ແລະ ຜະລິດຕະພັນການແພດແຕ່ລະຂັ້ນ, ໂດຍສະເພາະແກ່ເຈົ້າໜ້າທີ່ກວດກາໃນການກວດກາຢາ, ຜະລິດຕະພັນການແພດ, ເຊິ່ງມີສິດໃນການເກັບກຳຕົວຢ່າງຢາ ແລະ ຜະລິດຕະພັນການແພດເພື່ອທົດສອບ ແລະ ນຳສົ່ງຕົວຢ່າງທີ່ສົງໄສ ຂອບຢືນຄຸນນະພາບ. ນອກຈາກນີ້ກໍຍັງມີພາກໝວດຕ່າງໆ ທີ່ໄດ້ເພີ່ມເນື້ອໃນເຂົ້າໃໝ່ ແລະ ປັບປຸງເພື່ອເຮັດໃຫ້ເນື້ອໃນກົດໝາຍສະບັບປັບປຸງນີ້ໄດ້ມີການຄົບຖ້ວນລະອຽດຂຶ້ນຕື່ມ, ສາມາດເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ບັນຫາທີ 5 ຄາດຄະເນຜົນໄດ້ຮັບ. ພາຍຫຼັງຖືກຮັບຮອງ ໄດ້ປະກາດວ່າຈະມີຜົນດີຕົ້ນຕໍຄືດັ່ງນີ້ເນາະ. ອັນທີໜຶ່ງນີ້ ຈະຊ່ວຍເຮັດໃຫ້ວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ສາມາດດຳເນີນໄປຢ່າງເປັນລະບົບ, ຄົບຊຸດ ແລະ ມີປະສິດທິຜົນດີຂຶ້ນ. ເປັນເຄື່ອງມືໃຫ້ແກ່ທຸກພາກສ່ວນທີ່ເຮັດໜ້າທີ່ໃນການຄຸ້ມຄອງ ແລະ ຜູ້ປະກອບການດ້ານການຢາ ແລະ ຜະລິດຕະພັນການແພດ ໄດ້ຈັດຕັ້ງປະຕິບັດຢ່າງມີ ຮັບປະກັນຢາ ແລະ ຜະລິດຕະພັນຄຸນນະພາບປອດໄພໃຫ້ແກ່ຜູ້ຊົມໃຊ້ຫຼາຍເທົ່າ. ເຮັດໃຫ້ວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດໄດ້ຮັບການພັດທະນາໃນລະບົບ ໂດຍສະເພາະຮັບປະກັນຄຸນນະພາບ, ຄວາມປອດໄພຂອງຜະລິດຕະພັນ ແລະ ຜູ້ຊົມໃຊ້. ອຳນວຍຄວາມສະດວກການຄ້າ, ໂດຍສະເພາະໃຫ້ປະກອບການຜະລິດ ການຜະລິດ, ການນຳເຂົ້າ, ການສົ່ງອອກ ພັນການແພດ. ຂັ້ນຕອນຂອງການ ແລະ ປັບປຸງກົດໝາຍແຕ່ລະຂັ້ນຕອນ, ຮ່າງກົດໝາຍຢ່າງຄົບຖ້ວນເນາະ ຕາມລະບຽບການ ແລະ ຂັ້ນຕອນ. ແລະ ສະນັ້ນ ຄະນະຮັບຜິດຊອບຈຶ່ງໄດ້ນຳເຂົ້າຜ່ານກອງປະຊຸມສະໄໝສາມັນເທື່ອທີສະພາຄັ້ງນີ້. ຂ້າພະເຈົ້າຫວັງວ່າບັນດາທ່ານຊາດຈະພິຈາລະນາຄົ້ນຄວ້າທີ່ເປັນປະໂຫຍດ ຮັບຜິດຊອບເກັບກຳຂໍ້ມູນເອົາໄປປັບປຸງຮ່າງກົດໝາຍສະບັບນີ້ສົມບູນເນາະ ເພື່ອເປັນປະຕິບັດໃນຕໍ່ໜ້າ. ການສະເໜີຂອງຂ້າພະເຈົ້າ.